ແມ່ນແລ້ວ ນ້ອງທະນະພອນ ຄັນແມ່ນເປັນສ່ຳປະເທດໄທ ອ້າຍບໍ່ໜີ ເຮົາຈະພະຍາຍາມຢູ່ນັ້ນແຫຼະ. ທ່ານເສລີວ່າ ການຕໍ່ສູ້ຕ້ອງອົດທົນ ຍືນຍາວ ໃກ້ເວລາແລ້ວ ເຫັນໃຈທັງເຮົາທັງໂຕ ຕໍ່ສູ້ກໍເພື່ອກັບຜີຄອມມິວນິດ ສະນັ້ນຕ້ອງທົນ ສູ້ທົນ ໃຫ້ກຳລັງໃຈເດີພວກເຮົາ ປະຊາຊົນລາວເດັດຂາດ ຕ້ອງຊະນະໃນ 2026 ນີ້ແຫຼະ. ນັກສຶກສາຈີນເຂົາບໍ່ກັບດອກ ເພາະເຂົາໄດ້ຊີມລົດປະຊາທິປະໄຕໃນຍີ່ປຸ່ນແລ້ວ ເຂົາບໍ່ກັບ. ນັກສຶກສາຂອງຈີນມີຫຼາຍປະເທດບໍ່ກັບ. ໜູຈຳໄດ້ ດູອາຈານລຸງຕັ້ງແຕ່ຢູ່ ມ.6 ຄຸນລຸງລ້ຽງໄກ່ແລ້ວກໍເອົາໄປຂາຍ ສົ່ງຕົວເອງຮຽນ ສະໄໝຄຸນລຸງເດັກໆ ໜູຍັງຈຳໄດ້. ນັ້ນແຫຼະ ຈາກຄວາມອົດທົນ ຈາກຄວາມບາກບັ່ນນັ້ນແຫຼະ. ມາໃນຕ່າງປະເທດນີ້ ບໍ່ມີອັນໃດກັງວົນແລ້ວໃນຕ່າງປະເທດນີ້ ເພາະມາຝາກລູກໃນບ່ອນ ໃນມະຫາໄລແລ້ວ ໃນຄວາມຈະເລີນແລ້ວ ບໍ່ຫວັ່ນເກງແລ້ວ. ອາເມລິກາ ການາດານີ້ ເຂົາຊິເປັນແນວໃດກັນ ກໍບໍ່ໄດ້ມີບັນຫາຫຍັງ ບໍ່ໄດ້ມີ impact ສຳລັບເຮົາ. ນັ້ນແຫຼະ ຂະໜາດເວົ້າສ່ຳບ່າວໝໍແຄນກໍຍັງຢູ່ບໍ່ໄດ້ໃນປະເທດແລ້ວ ມັນກໍເປັນຈັ່ງຊັ້ນແຫຼະ ພວກເຈົ້າກໍເຫັນແລ້ວ. ບ່າວໝໍແຄນລາວຊິເປັນພິດເປັນໄພພີສັງ ບໍ່ເຫັນເປັນພິດເປັນໄພຫຍັງ ແຕ່ມັນຢ້ານ ມັນຢ້ານຄວາມຈິງ. ລຸງ ລູກຫຼານຖາມແດ່ວ່າ ຈີນຊິເປີດບໍ່ສົງຄາມ? ບໍ່ກ້າ ຈີນບໍ່ກ້າ. ປັດຈຸບັນນີ້ຈີນກໍແຕກແຍກກັນແລ້ວຢູ່ໃນຫັ້ນນະ. ດີບໍ່ດີຈີນຊິລົ້ມເອງນະ ຕາຍເອງນະຈີນນັ້ນນະ ເຕະສະດຸດເອງນະຈີນນັ້ນນະ ບໍ່ຕ້ອງໄດ້ເຮັດຫຍັງນະ. ມັນຢາກຂ້າໝູ່ຫຼາຍນະ ມັນຕາຍເອງ ດັບເອງນະຈີນນະ. ມັນຢາກກວມ ໄປບ່ອນໃດມັນກໍຢາກກວມເບິດ. ມັນໄປບ່ອນໃດມັນຢາກເອົາເບິດ ມັນຢາກເປັນໃຫຍ່ເບິດ. ໃນມຸມມອງປະເທດລາວ ຜູ້ທີ່ຕື່ນແລ້ວກໍແມ່ນຜູ້ທີ່ຢູ່ໃນຫັ້ນແຫຼະ ແມ່ນແລ້ວ. ເຂົ້າໃຈຢູ່ອັນນີ້ນະ ແຕ່ວ່າລຸງກໍມາເອົາຂ່າວດີມາໃຫ້ນັ້ນແຫຼະ ມາບອກວ່າບໍ່ນານ ເຖິງແມ່ນລຸງນີ້ຈະທຳໜ້າທີ່ດີທີ່ສຸດເທົ່າທີ່ເຮັດໄດ້ ຊ່ອຍລູກຊ່ອຍຫຼານ ອຳນວຍຄວາມສະດວກໃຫ້ລູກໃຫ້ຫຼານເຕັມທີ່ ຕາມທີ່ເຮັດໄດ້ນັ້ນແຫຼະ. ແຕ່ວ່າມັນເປັນຂ່າວດີ ມື້ວານນີ້ລຸງໄດ້ແຕ່ງເພງລົງໄປ. ຜູ້ໃດໄດ້ເຫັນເພງລຸງບໍ່ມື້ວານນີ້? ອັນນັ້ນລຸງຕົວຈິງເດີ ກັບລາຊະວົງນັ້ນນະ. ຄັ້ງທຳອິດທີ່ລຸງເຊີນເພິ່ນມານັ້ນ ຕົວຈິງແຫຼະ ຮູບຕົວຈິງເດີນັ້ນເດີ ທີ່ຢືນຢູ່ຄຽງຂ້າງເພິ່ນ ແລະ ຍ່າງໄປຫັ້ນນະ ອັນນັ້ນແມ່ນຮູບລຸງເດີ. ຮູບໃນຫັ້ນແມ່ນຮູບລຸງເບິດ ກັບລາຊະວົງ. ຮັບໃບກຽດຕິຄຸນຈາກມືເພິ່ນກໍແມ່ນລຸງ ຮູບລຸງ ຮູບແທ້ ຮູບຈິງ. ໃນສະໄໝນັ້ນກໍແມ່ນໄກສອນຕິ. ເຂົ້າໄປເບິ່ງເດີ ບ່ອນແຕ່ງອອກໄປນັ້ນ ມີເພງນັ້ນ. ນັ້ນລະ ຮູບລຸງໂດຍສະເພາະແລ້ວນະ. ຂ້າພະເຈົ້າວ່າບໍ່ນານດອກ ອາເມລິກາເອົາໃຈໃສ່ແນ່ນອນ ປ່ຽນເອເຊຍ. ໃນພູມິພາກນີ້ແມ່ນເອເຊຍ ແມ່ນຍີ່ປຸ່ນ. ຜູ້ໃດປັບໂຕເຂົ້າກັບຍີ່ປຸ່ນໄດ້ ກັບເກົາຫຼີໃຕ້ໄດ້ ປ່ຽນລະບອບການປົກຄອງ ລາວກໍລອດ, ຄັນບໍ່ປ່ຽນບໍ່ລອດລາວນີ້. ໄປແທ້ແມ້ ທະຫານຣັດເຊຍນັ້ນກໍຕາຍເບິດແຫຼະ. ຜູ້ໃດຢາກໄປລົບຊ່ອຍຣັດເຊຍກໍໄປ ແລ້ວໃຫ້ບັກທອງລຸນໄປ. ໃຫ້ບັກທອງລຸນໄປລົບເດີ ມັນມັກຣັດເຊຍຫຼາຍ. ເປັນຫຍັງອາເມລິກາຈັ່ງບໍ່ລົ້ມຣັດເຊຍລົງ? ຖ້າລົ້ມຣັດເຊຍລົ້ມສະຫຼາຍຫັ້ນນະ ເຂົາຢ້ານນິວເຄລຍມັນແຜ່ສະບັດໄປທົ່ວທີບ. ເຂົາຢ້ານຄຸມນິວເຄລຍບໍ່ໄດ້. ນິວເຄລຍ 5,000 ລູກຫັ້ນນະ ຢ້ານມັນກະຈາຍໄປທົ່ວທີບແລ້ວ ມັນຊິຄວບຄຸມບໍ່ໄດ້. ອາເມລິກາຈັ່ງບໍ່ຢາກໃຫ້ຣັດເຊຍນີ້ລົ້ມສະຫຼາຍເບິດ. ຢາກໃຫ້ມັນຢູ່ແບບນັ້ນແຫຼະ ຢູ່ແບບອຳນາດແບບນັ້ນແຫຼະ. ບາງກອງຈະໄປຫາທີ່ແດນພະມ້າ ໄປໄດ້ແລ້ວກໍໄປໂລດ. ທະຫານລາວໄປຢູ່ພະມ້າພຸ້ນ. ບໍ່ຕ້ອງເອົາໄປດອກ ມັນຊິເປັນເປົ້າ. ໄດ້ເມືອງລາວແລ້ວຈັ່ງໃສ່. ຖ້າໄຕ້ຫວັນເສຍໃຫ້ກັບຈີນ ຍຸດທະການຊ່ອຍໄຂ່ມຸກມັນຈະປ່ຽນໄປ ແລະ ຕຸ້ມເປະຄວາມຄິດສ່ວນຕົວຂອງໜູ. ລຸງຄິດວ່າຈີນບໍ່ກ້າດອກ, ຕອນນີ້ບໍ່ກ້າ. ຍີ່ປຸ່ນຈະບໍ່ໃຫ້ໄຕ້ຫວັນເສຍໄປເດັດຂາດ, ເພາະວ່າຖ້າຈີນມາຢູ່ໃກ້ດອນອັນນັ້ນແລ້ວນະ, ຍີ່ປຸ່ນຈະເດືອດຮ້ອນ. ດັ່ງນັ້ນ ຍີ່ປຸ່ນຈະທຳທຸກທີ່, ຈະທຳທຸກວິທີທາງ ບໍ່ໃຫ້ໄຕ້ຫວັນນີ້ເສຍໄປໃຫ້ຈີນ. ອາເມລິກາຄືກັນ, ຖ້າຈີນມາຢູ່ໃນເກາະນັ້ນແລ້ວ ອາເມລິກາຈະຍາກແລ້ວ, ຈະລຳບາກແລ້ວໃນການເດີນເຮືອ ໃນການຄ້າຂາຍນີ້ນະ. ເຫັນບໍ່? ດັ່ງນັ້ນ ເກົາຫຼີໃຕ້, ຍີ່ປຸ່ນ, ໄຕ້ຫວັນ, ຟີລິບປິນ ເຂົາຈະບໍ່ຍອມເດັດຂາດ. ນີ້ ດັ່ງນັ້ນ ໃນແຖວນີ້ນະ ອາເມລິກາຈະພະຍາຍາມໃຫ້ ດີບໍ່ດີຈີນຈະແຕກສະຫຼາຍໄປອີກພຸ້ນນະ. ລຸງວ່າອາດຈະເກີດເລື່ອງໃນປະເທດຈີນບໍ່ນານ. ສັງຫອນຢູ່ແນວໃດແນວໜຶ່ງວ່າ ສີຈິ້ນຜິງຕ້ອງຕາຍ. ບໍ່ມີວິທີໃດກໍວິທີໜຶ່ງ ສີຈິ້ນຜິງຕ້ອງຕາຍ. ຖ້າສີຈິ້ນຜິງຕາຍໄປ ປະເທດຈີນປ່ຽນໄປໂລດ. ອ້າວ ໄຕ້ຫວັນເຂົາກໍບອກເດ້ວ່າ ຖ້າຫາກວ່າຈີນລຸກໄຕ້ຫວັນປຶບ ໄຕ້ຫວັນຈະຍິງໃສ່ເຂື່ອນສາມຜາໂລດ. ເພາະວ່າເຂົາຕຽມໄວ້ແລ້ວ ລູກສອນໄຟພິເສດໃສ່ເຂື່ອນສາມຜາໂລດ. ຈີນບໍ່ສາມາດຍິງຈະຫຼວດຕ້ານຈະຫຼວດໄດ້ ຈີນນະ ບໍ່ມີຄວາມສາມາດຈະເຮັດໄດ້. ເພາະລະບົບຂອງຈີນຍັງບໍ່ສາມາດຕ້ານໄດ້. ຂະໜາດຂອງໂຊວຽດກໍຍັງຕ້ານບໍ່ໄດ້. ເຫັນບໍ່? ເຫັນແລ້ວບໍ່? ເວເນຊູເອລາ ໂຊວຽດເອົາກັບຈີນເອົາໄປໃຫ້ນະ ຕ້ານໄດ້ບໍ່? ເຮລິຄອບເຕີຂອງອາເມລິກາຍັງບິນເຂົ້າໄປເສີຍ. ມັນຕຸ້ມເປະເບິດແລ້ວ. ນາຍທະຫານກັບນັ້ນຊິຂ້າກັນເອງນະ. ຈີນເຂົາເອົາຄົນຫຼາຍຂົ່ມເຫງຄົນນ້ອຍ. ອາວຸດຫຍັງກໍຕາມ ຄຸນນະພາບມັນບໍ່ມີ. ຂອງຈີນມັນຄຸນນະພາບບໍ່ມີ. ໃນໂລກນີ້ນະ ລຸງຄິດວ່າຂອງອາເມລິກາເທົ່ານັ້ນ. ຍັງຫຼາຍຢ່າງທີ່ເຂົາບໍ່ທັນໂຊ. ຂະໜາດຢູເຄຣນນະ ຍັງສາມາດຜະລິດເລເຊີຍິງຈະຫຼວດຂອງ ຍິງອັນນ່າ ຍິງໂດຣນຂອງຣັດເຊຍລາບຄາບໄປເບິດ. ຢູເຄຣນຜະລິດເລເຊີຍິງອັນນັ້ນໄດ້ ບໍ່ວ່າຫິມະລົງ ບໍ່ວ່າຝົນຕົກ ບໍ່ວ່າຟ້າຮ້ອງ ຍິງໄດ້ເບິດ. ນັ້ນແຫຼະ. ດັ່ງນັ້ນ ພີ່ນ້ອງໄຕ້ຫວັນເຂົາກໍຕຽມໂຕຢູ່ແລ້ວ. ອາເມລິກາຂາຍອາວຸດລັອດໃຫຍ່ໃຫ້ອີກ 8,000 ລ້ານ ແລະ ຍັງໄປຕິດຕັ້ງອາວຸດທັນສະໄໝອີກ. ເອົາ ເຈົ້າຢາກເຮັດກໍເອົາ ເຈົ້າຢາກເຮັດກໍເຮັດ ຈີນນະ. ແຕ່ວ່າຄອມມິວນິດຕາຍດັບເບິດແລ້ວໃນຢູໂຣບ, ໃນອາເມລິກາໃຕ້ກໍຕາຍດັບເບິດແລ້ວ, ແລ່ນນຳກົ້ນອາເມລິກາເບິດແລ້ວ. ປະເທດໃດບໍ່ໄປກໍຕາຍ. ໃນຕາເວັນອອກກາງ ເກືອບທຸກປະເທດແຖວນັ້ນຍອມເບິດແລ້ວ, ເຫຼືອແຕ່ອີຣານ. ໃນເອເຊຍ ກໍເຫຼືອແຕ່ປະເທດໃດທີ່ບໍ່ຍອມອາເມລິກາ? ນັບຫົວກໍໄດ້ຕົວະ ພວກບໍ່ຍອມອາເມລິການີ້ນະ. ຕໍ່ໄປອາເມລິກາກໍຊິເຂົ້າພະມ້າຕິເບາະ? ອາເມລິກາໃນເອເຊຍນີ້ມີປະເທດໃດບໍ່ທັນຍອມອາເມລິການີ້ນະ? ລຸງກໍຄິດວ່າມີແຕ່ປະເທດໄທນີ້ແຫຼະຊິເກັ່ງກວ່າອາເມລິກາຕອນນີ້ນະ. ປະເທດໃດອີກ? ຖ້າອາເມລິກາມາຫັ້ນນະ ຊິສູ້ອາເມລິກາໄດ້ບໍ່? ລຸງວ່າບໍ່ສູ້. ຊິເອົາຫຍັງມາສູ້ອາເມລິກາ? ຍອມເທົ່ານັ້ນແຫຼ້ວ. ໄລ່ເບິ່ງເດີພີ່ນ້ອງ. ປະເທດລາວຕິຊິສູ້ອາເມລິກາ. ບັກທອງລຸນມັນຊິຊະນະອາເມລິກາເດ້ ບັກທອງລຸນນີ້ນະ. ມັນຊິຮ່ວມມືກັບແກວເອົາຊະນະອາເມລິກາ. ໂອ້ຍ ບໍ່ຈັກຊິເວົ້ານຳພວກເຈົ້າແຫຼະ. ສາຍຕາສັ້ນກໍສາຍຕາສັ້ນເນາະ. ລຸງກໍວ່າຈັ່ງຊັ້ນແຫຼະ. ພະມ້າ ຂະເໝນໄປແລ້ວ ແນ່ນອນໂລດແຫຼະ. ຂະເໝນນີ້ແນ່ນອນແລ້ວ ເຂົາເຊັນກັນແລ້ວ. ຕາເວັນອອກກາງໄມ່ງ່າຍຫຣອກ ໄມ່ງ່າຍຫຣອກ ກະລຸງ ລອງເບິ່ງດູຊິ ລອງຊິ. ອາເມລິກາບໍ່ທັນເຮັດຕອນນີ້ເປັນຫຍັງ? ເພາະວ່າຕ້ອງຖ່ວງເວລາໜ້ອຍໜຶ່ງ. ຢາກເບິ່ງແມ່ນຜູ້ໃດຕ້ານ ແມ່ນຜູ້ໃດເຮັດຫຍັງ ເຂົາຕ້ອງສັງເກດໃຫ້ມັນຄັກ. ເຂົາຊິກວາດລ້າງໃຫ້ລຽບນັ້ນແຫຼະ. ຄັນບໍ່ກວາດລ້າງໃຫ້ລຽບນັ້ນ ບໍ່ຈົບດອກ proxy ຂອງອີຣານນັ້ນນະ. ເລບານອນກໍຈະບໍ່ມີຄວາມສຸກ, ຊີເຣຍກໍຈະບໍ່ມີຄວາມສຸກ, ອີຣັກກໍຈະບໍ່ມີຄວາມສຸກ, ປະເທດໃນຕາເວັນອອກກາງຈະບໍ່ມີຄວາມສຸກ. ຕ້ອງລ້າງບາງອີຣານ. ລ້າງບາງເລີຍ. ປະຊາຊົນອີຣານ 80% ອຽງມາທາງນີ້ແລ້ວ. ທາງນອກກໍເບິ່ງດູເຕັມເບິດແລ້ວ ທາງນອກນີ້ນະ ໝົດແລ້ວ. ຈັບພວກກັນນັ້ນແລ້ວກໍເບິດແລ້ວ. ດຽວນີ້ທະຫານອີຣານນັ້ນເຄິ່ງໜຶ່ງມາທາງນີ້ແລ້ວ. ຕຽມພ້ອມມາທາງນີ້ເບິດແລ້ວ. ເຫຼືອແຕ່ຫຍັງ? ເຫຼືອແຕ່ພວກສາສະໜາຫົວຮຸນແຮງເທົ່ານັ້ນແຫຼະ. ແນ່ນອນ ຝຣັ່ງກໍຍັງ